ຫຼາຍເຕີບບໍ່? ນີ້ກະແບບໝາກບວບ ດອກມັນເດ້. ດອກທັງຍອດທັງໝາກບວບ. ໂດຍ. ຂາຍ. ຂາຍແຕ່ແກງໜໍ່ໄມ້ເນາະ. ແມ່ນ. ຄຳວ່າແກງໜໍ່ໄມ້ເຮົາ ເພິ່ນບໍ່ໄດ້ມັກແບບໝາກບວບມັນຊິໃຫຍ່ໆ ສ່ຳແຂນໂຕນີ້ກະເຂົາບໍ່ໄດ້ມັກ ເຂົາມັກແຕ່ ມັນບໍ່ແຊບ. ແມ່ນ ເຂົາມັກແຕ່ສ່ຳນີ້ ເຂົາ ແກງ ສ່ວນຫຼາຍເຂົາຈະໄດ້ ແກງແຕ່ໜໍ່ໄມ້ເນາະ. ແມ່ນ. ໂດຍ ດີລະເນາະ ດີກວ່າເຮົາບໍ່ມີແນວຂາຍ. ແມ່ນ. ໂຕນີ້ກະຂີງເນາະ. ຂີງ. ຂີງນີ້ກະພໍໄດ້ຂາຍເລື້ອຍຢູ່ເດ້ ຂີງນີ້ກະເນາະ. ຂາຍເລື້ອຍ ປູກກະຊິບໍ່ຫຼາຍ ມັນກະຄືສະມັນເປັນ. ໂອ້ຍ ພີ່ນ້ອງເອີຍ ຝົນກະບໍ່ຢຸດບໍ່ຢ່ອນເລີຍເນາະ ໂພດໂພ ພີ່ນ້ອງເອີຍ ຢູ່ບໍ່ເດ້ມື້ນີ້ເນາະ. ເອົາ ຊົນໂຮມຕົ້ນໝາກກ້ວຍກ່ອນພີ່ນ້ອງເອີຍເນາະ. ມື້ນີ້ກະເຂົ້າມາເບິ່ງກ່ອນເນາະ ເຫັນວ່າຟືນໄຟເຂົ້າແລ້ວພີ່ນ້ອງເອີຍ. ໂອ້ ເຮືອນນ້ອງມາຍນ້ອງພາຍ ຖືວ່າ ໂອ້ ໄວເນາະ ແປັບດຽວພີ່ນ້ອງເອີຍ ໄດ້ເຂົ້າຮຽບຮ້ອຍແລ້ວ. ໂອ້ ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບໍ່ຮູ້ວ່າທາງນ້ອງໆເພິ່ນຊິຢູ່ຫຼືບໍ່ພີ່ນ້ອງເອີຍເນາະ. ຈັ່ງໃດກໍເຂົ້າມາຢ້ຽມມາຢາມກ່ອນມື້ນີ້ເນາະ ຄືງຽບໆ. ໂອ້ຍ ຝົນນີ້ກໍໄດ້ພີ່ນ້ອງເອີຍ. ໂອ້ ນີ້ລາວຢຽບເຂົ້າອັນນັ້ນ ອັນຂູດມາໃຫ້ເນາະ. ຢູ່ບໍ່ເດ້ເນາະ ມາຍ ໄທ ຢູ່ບໍ່? ຢູ່ໃສ? ຍ່າງກໍຊິລົ້ມລະມື່ນນີ້. ໂອ້ ຕຽມຂອງຂາຍໄດ້ນີ້ເນາະ. ໂອ້ ໂດ ສົງໄສຫາກັນມາແຕ່ໄຮ່ແຕ່ສວນ. ໂອ້ ບໍ່ຢູ່ບໍ່? ມາຍບໍ່? ແມ່ນ ມາຍໄປຫຼິ້ນ. ອໍ ເອົາ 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 ພີ່ນ້ອງເອີຍເນາະ. ໝາກພິກເຕັມຢູ່ນີ້ ເພິ່ນປິດມາແຕ່ໄຮ່ແຕ່ສວນພຸ້ນເນາະ. ໄທກໍບໍ່ຢູ່ບໍ່? ຢູ່ ງາມ ໄປກິນສົ້ມ ໂອ້ ຕຳບັກຫຸ່ງຢູ່ບ້ານ. ໂດຍ ໂດຍ ເປັນຫຍັງເນາະ ງາມດີເນາະ. ໂດຍ ໂດຍ ໂດຍ. ອໍ ຕຽມໄວ້ຂາຍມື້ອື່ນບໍ່? ໂດຍ ໂດຍ ສະບາຍດີ ສະບາຍດີເນາະ. ຕຽມຂາຍມື້ອື່ນຫັ້ນແຫຼະ ໄປຕະຫຼາດເຊົ້າ. ໂດຍ. ກັນຫັ້ນແຫຼະ ເກົ່າ. ມີຫຍັງແດ່ຊະຢູ່ນີ້ນະ? ໝາກຖົ່ວ ໝາກຖົ່ວ ແລ້ວກໍ ຝົນຕົກເນາະ. ນີ້ ໂອ້ ຄືໃຫຍ່ແທ້ນີ້. ໂອ້ ທັງໃຫຍ່ທັງຍາວດີນີ້ເນາະ. ເດືອຍ ເດືອຍອັນນີ້ ອັນນີ້ກໍຊິຕົ້ມຂາຍບໍ່? ໂດຍ. ອໍ ນ້ອງຊິກິນກໍເອົາເລີຍ. ບໍ່ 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 ມັນບໍ່ໄດ້ຕົ້ມເນາະ ຈັກຊິໄປຕົ້ມໃສ. ຕຽມຂອງຄ້າຂອງຂາຍເນາະ ນີ້ແຫຼະພີ່ນ້ອງເອີຍ. ໃຫ້ມີແຕ່ໝາກເດືອຍບໍ່? ນີ້ ໝາກຖົ່ວ. ໝາກຖົ່ວນີ້ ໝາກຖົ່ວໄຮ່ນະຫວາ? ໂດຍ ໂດຍ. ໝາກຖົ່ວໄຮ່. ເບິ່ງພີ່ນ້ອງເອີຍ ລາວຕຽມຂອງຂາຍໄດ້ມື້ນີ້ ສະແດງວ່າຫາກໍມາຮອດນະນີ້ນະ. ແມ່ນ ຫາກະ ເພາະວ່າຝົນຕົກຊ້ຳເນາະ ເປື້ອນຊ້ຳ. ອໍ ລົດບໍ່ໄດ້ຊ້ຳ. ໝາກຖົ່ວ ໝາກຖົ່ວນີ້ກັບໄອ້ໝາກມັນເຜົາບໍ່? ແມ່ນ. ບໍ່ໄດ້ແກ່ບໍ່ ໝາກໃຫຍ່ຊີ້ກະ? ບໍ່ໄດ້ແກ່. ບໍ່ໄດ້ແກ່ເນາະ. ໂດຍ. ແຊບຢູ່ເດ້ນີ້ກະ ໝາກນີ້ນະ. ກິນ ເອົາແລ້ວກິນ ກິນອັນວ່າກັບຫົວສີໄຄເນາະ. ໂດຍ. ຕຳຫົວສີໄຄ ໝາກຖົ່ວກະກິນແລ້ວ. ແລ້ວແຕ່ໝາທາວໄປດມ ນີ້ ເອົາແລ້ວນະ. ໝາກຖົ່ວພໍດີຕຳແຊບເນາະ. ຄຳເອື້ອຍອາລົມດີຢູ່ໄຄຢູ່ ມື້ນີ້ລາວປິດຮ້ານ. ປິດຮ້ານ ກະສີ່ຫ້າມື້ນີ້ເຂົາປິດ. ໂດຍ. ໂອ້ ຖົ່ວພູນີ້ໃຫຍ່ດີນີ້ ພັນຫຍັງນີ້ເນາະ ຍາວຊ້ຳໂຕນະ. ແມ່ນ. ຈົນກາຍຮອດຄືບວະ. ຍັງອ່ອນຢູ່ໃດ໋. ຍັງອ່ອນຢູ່. ເນາະ ຄິດວ່າແກ່ບໍ່ໄດ໋. ກິນ ໂອ້ ແຊບເດ້ນີ້. ອັນນີ້ເຮົາເຮັດກຳແດ່ນີ້ນະ. ຊິຂາຍແບບໃດນີ້? ເຮັດແບບເປັນມັດ ເປັນມັດບໍ່? ໂດຍ. ໝາກພິກນີ້ເດ ເຮົາເລືອກຂາຍບໍ່ ອັນໂຕນີ້ນະ ຫຼືວ່ານີ້ເດ? ບໍ່ ກະປຸນຂາຍໂດຍແຫຼະນີ້. ມັນກະເຜັດຢູ່ບໍ່ ໝາກພິກນີ້ນະ? ເຜັດ ໂອ້ຍ. ຕຸກຕຸປຸຍຢູ່ເນາະ. ແມ່ນ. ຈຸ່ມປຸຍຢູ່ພີ່ນ້ອງ. ກະເຜັດຢູ່. ເອົາມາປູກເບິ່ງບໍ່ເນາະ? ເອົາ ເອົາແຫຼະ ພັນມັນ. ບໍ່ ເທື່ອໜ້າກ່ອນກໍໄດ້ ເອົາຈັກສອງໝາກສາມໝາກ. ອັນແມ່ຍ່າຫັ້ນມາຕາກແຫ້ງ ເອົາແຕ່ຕາກແຫ້ງຫັ້ນແຫຼະ. ເມືອກະຫວ່ານຫັ້ນເລີຍ. ເອົາຈັກສອງສາມໝາກກໍໄດ້ເນາະ. ບ່າວໄລ່ກໍບໍ່ເຫັນ ບ່າວໄລ່ແດ່ ນັດຊ່ວຍ. ຊິກິນບໍ່? ຮະ? ເອົາຖົ່ວນີ້. ບໍ່ ບໍ່ ມັນບໍ່ມີໝ່ອງຕຳເນາະ. ແມ່ນ. ບໍ່ເປັນຫຍັງດອກ ເອົາໄວ້ຂາຍໂລດ. ແຕ່ມັດ ກິນກໍຫາຖົງຢາງນະ. ໂດຍ ບໍ່ເປັນຫຍັງ. ອັນນີ້ກັບ ນີ້ ໂຕນີ້ອັນວ່າມື້ນັ້ນຕຳໝາກຖົ່ວແລ້ວກິນກັບກໍແຊບເດ້. ແຊບ. ເຂົ້າກັນຢູ່ ໝາກມັນເຜົາ. ຫົວມັນບໍ່ໄດ້ມີບໍ່ ໝາກນີ້ນະ? ຫົວມັນມີ ແຕ່ວ່າຈັກມັນເກີດຈັກຢູ່ຫຍັງ ດຽວນີ້ຫາກະ ເຮົາກໍຍັງນ້ອຍຢູ່ ມັນຈະເກີດ. ໂດຍ. ແລ້ວລະບໍ່ ຮຸດເຂົ້ານະ? ຍັງ. ຝົນຕົກຊ່ຳເນາະ. ໂດຍ. ກັບຂາດນ້ຳມັນນີ້. ນ້ຳມັນຂຶ້ນພູ. ເອົາລົດຄັນໃດໄປ? ຄັນຫ້າງນີ້ບໍ່? ຄັນຫ້າງນີ້ກັບຄັນໂຕນີ້ຂອງເອື້ອຍນະເນາະ. ຫຼານບໍ່ໄດ້ເມືອລົດໂຕນີ້. ໂດຍ. ທາງມັນເປື້ອນ. ທາງມັນເປື້ອນ ມັນຍາກຂຶ້ນ ທາງໂລະມັນກໍຍາກໜ້ອຍໜຶ່ງ. ໂດຍ. ແລ້ວກໍເກັບບັກພິກເອົາໄວ້ຕຽມຂາຍເລີຍມື້ອື່ນນີ້ເນາະ. ໂດຍ. 3 ໂມງ. 3 ໂມງເຊົ້າ. 4 ໂມງຍັງ 4 ໂມງເຊົ້າ. ຕຽມໄປ. ໂດຍ ໂດຍ. ເນາະ ເປັນໄດ້ຟືນໄຟໄດ້ໄຕ້ແລ້ວບໍ່ ຫຼືວ່າຍັງ? ໂດຍ ໂດຍ ໄຕ້ເລີຍ. ກະເຂົ້າຕ້ອມມື້ວານນີ້ກະໄຕ້ມື້ວານນີ້ເລີຍ. ແລ້ວມື້ວານນີ້ບໍ່? ໂດຍ ໂດຍ. ໄວຢູ່ເດ້ເນາະ. ໂດຍ. ເພິ່ນມາເບິ່ງຈັກມື້ກໍ ຮອດທິດບໍ່? ສອງທິດ. ສອງທິດບໍ່? ໂດຍ. ສອງທິດ. ອັນເຮືອນອັນນ້ຳນີ້ຈັກເດືອນກໍ ສອງສາມເດືອນນີ້ຈັກບໍ່? ຫ້າ ສີ່ເດືອນ. ສີ່ເດືອນບໍ່? ໂດຍ. ປ້າ ເດືອນ 5 ເດືອນ 6 ຫາກະເດືອນ 10 ເຂົາຕໍ່. ອັນນີ້ໄວເນາະ. ໂດຍ. ສະແດງວ່າເພິ່ນມີໝໍ້ແປງສຳລອງບໍ່ຈັກ ຫຼືວ່າຈັ່ງໃດເນາະ. ໂດຍ. ເຮົາກໍບໍ່ຮູ້ຄືກັນ. ໄວເດ້ ເຈົ້າດຽວກັບເພື່ອນບ່າວສອນນະນີ້. ໂດຍ. ເພື່ອນບ່າວສອນກໍຄາວດຽວໜຶ່ງ. ໂດຍ. ບໍ່ໄດ້ເຫີງ. ອັນນີ້ກໍຕໍ່ວານນີ້ກໍໃຊ້ເລີຍ. ແລ້ວໄຟຕົວນີ້ເຮົາຊິປົດຕອນໃດບັດ? ປົດແລ້ວ ຕອນແລງເຮົາກໍໃຫ້ເຂົາປົດມື້ວານນັ້ນແຫຼະ. ເຮົາຈະກູ້ສາຍຕົວນີ້ ເຮົາໄປຕໍ່ຢູ່ຫ້ອງນ້ຳ. ແລ້ວບັດນີ້ທ້າວບິນຍັງມາພຸ້ນແຫຼະເນາະ? ຍັງ. ຍັງບໍ່ໄດ້ເສຍບໍ່? ໂດຍ. ຫາກະເສຍ ກໍເຮົາເສຍແລ້ວ. ບິນໄຟຍັງມາແລ້ວຈັ່ງເຄຍເນາະ. ໂດຍ. ມັນຈົບ ບັດນີ້ກະໄດ້ໄຟຂອງເຮົາເອງແລ້ວ ບັດນີ້ກະ ແມ່ນ ມັນກະສະດວກສະບາຍ ໃຊ້ສ່ຳໃດ. ຂອບໃຈທາງເອື້ອຍອານົງ. ໂດຍ. ເທົ່າໃດກໍ 6 ລ້ານ 5 ບໍ່? 6 ລ້ານ 7. 6 ລ້ານ 7. ໂດຍ. ອໍ ມັນສາຍມັນຊິໄກແດ່ໜ້ອຍໜຶ່ງເນາະ. ໂດຍ. ກໍເລີຍອັນນ່າເພີ່ມອີກ. ເອົາເນາະ ກໍຖືວ່າເຂົ້າແລ້ວມື້ວານເນາະ. ໂດຍ. ມືດຄຶ້ມຟ້າຄຶ້ມຝົນ ຕົກເບິດມື້ເບິດຄືນນີ້ດີ ພີ່ນ້ອງເອີຍ. ໝົດມື້ໝົດຄືນ. ແລະລາວກໍ ຫາກະເມືອໄດ້ນີ້ເດ້. ຫາກະມາຮອດເລີຍ. ໂດຍ. ຫາກະມອດ ກະພັກໜ້ອຍໜຶ່ງກະເຫັນນ້ອງເຂົ້າມາ. ໂດຍ ໂດຍ. ມີໝາກພິກ ອັນນີ້ເພິ່ນເອີ້ນໝາກພິກຫຍັງ? ຈັກໝາກພິກຫຍັງ ເຮົາກໍບໍ່ຮູ້ຄືກັນ ພາສາລາວ ຈັກເອີ້ນໝາກພິກຫຍັງ. ແຕ່ເກົ່າໝາກພິກແບບນີ້ຊົງຊິເປັນໝາກພິກຫວານຊ້ຳ. ອັນນັ້ນຫຍັງຊັ້ນນະ? ໜໍ່ໄມ້. ໜໍ່ໄມ້. ໂດຍ. ໂອ້ ຕົ້ມຂາຍບໍ່ໂຕນີ້ກໍໄດ້? ກໍຂາຍຄືກັນ. ສະບາຍດີ ສະບາຍດີ. ໜໍ່ໄມ້ຝາງຍັງຢູ່ເນາະ ຍັງບໍ່ທັນເບິດເນາະ. ໝົດແລ້ວ ກໍຫາກໍໝົດແລ້ວ. ກໍ ຫາຍາກຢູ່ ກໍເລີ່ມແລ້ວເນາະ. ໂດຍ. ສ່ວນຫຼາຍເຂົາກໍໄປຫວຽດພຸ້ນ. ຍັງງາມຢູ່ນີ້ເນາະ. ໜໍ່ໄມ້ຝາງ ຖືວ່າເລີ່ມຢາກເບິດແລ້ວພີ່ນ້ອງເອີຍເນາະ. ແຕ່ອັນດອກໄຟໂຕຕາລາງນີ້ກໍອັນຕໍ່ຈາກພຸ້ນບໍ່ ຫຼືວ່າເພິ່ນຕິດໃສ່ໃຫ້? ເອີ ກະເຮົາກະຊິຕໍ່ຢູ່ໃນໄຟເຮົາ. ເພິ່ນແຖມດອກໄຟຈັກດອກ? ສອງ. ສອງ. ກັບເພດານໄຟຫັ້ນກະອັນໜຶ່ງ. ກໍພໍດີລະເນາະ. ໂດຍ. ໃຊ້ຫຼາຍກໍມັນຊິເປືອງ. ແມ່ນ. ເປືອງຟືນເປືອງໄຟເຮົາຫັ້ນລະ ປະຢັດໃຊ້ເອົາຫັ້ນລະເນາະ. ໂດຍ. ເວລານັ້ນເຮົາກໍປິດມອດໄວ້. ແມ່ນ. ສ່ວນຫຼາຍເຮົາກໍແບບວ່າ ເອົາໄຟເຮົາເອງກໍເຮົາໃຊ້ແບບບໍ່ໄດ້ປະຢັດ ກໍເຮົາກໍເສຍຫຼາຍ. ແບບເຮົາໃຊ້ນຳກັນກໍເພິ່ນ ເຮົາປະຢັດ ເພິ່ນບໍ່ປະຢັດ. ແມ່ນ ແມ່ນ. ເພິ່ນເປີດໄຟຕະຫຼອດ. ອັນນີ້ເຮົາປະຢັດໄດ້ເນາະ ເພາະວ່າມັນເປັນແບບວ່າ ເຮົາບໍ່ມີແນວເຄື່ອງມັນຄົບນະ ມີແຕ່ຕູ້ເຢັນ ທັງສະດອກ ຊີດີແມ່ບໍ່ມີເຮົາ. ໂດຍ ມີແຕ່ຕູ້ເຢັນຫັ້ນ ແລ້ວກໍ ໂດຍ ພັດລົມເນາະ. ພັດລົມກະຫາກະດຽວນີ້ກະບໍ່ໄດ້ເປີດແຫຼະ. ມັນບໍ່ໄດ້ຮ້ອນເນາະ. ໂດຍ. ກະອາກາດມັນ ແລ້ວກະໜາວ ພຸ້ນແຫຼະ ຊ່ວງເດືອນ 4 ເດືອນ 5 ພຸ້ນແຫຼະ ມັນຊິຮ້ອນແດ່. ແມ່ນ ນັ້ນແຫຼະ ກະຊິເປືອງໜ້ອຍໜຶ່ງແຫຼະ. ແມ່ນ ຊ່ວງນັ້ນນັ້ນເປືອງຢູ່ແລ້ວ ເຮືອນໃຜກໍເປືອງ. ທັງໄຟທັງນ້ຳກໍຄືກັນຫັ້ນແຫຼະ ເດືອນ 5 ເຮົາໃຊ້ຫຼາຍເດ້. ແມ່ນ. ແຕ່ວ່າຄ່ານ້ຳນີ້ ຄ່າມາຢູ່ໄດ້ເສຍແລ້ວບໍ່? ເສຍແລ້ວ. ເທົ່າໃດ? 25,000 25,000. ໂອ້ ຕອນເຮົາເຂົ້າມາກະ 5,000. ອໍ ເຮົາກະເທພື້ນນັ້ນເດ້ ຂຶ້ນໄປຫັ້ນເດ້. ທຳມະດາເນາະ. ທຳມະດາ. ບໍ່ແພງປານໃດ. ກະທຳອິດເຮົາເຂົ້າມາ ເຂົ້າຕອນລຸງເຮີມມາໃສ່ຫັ້ນກະສູງໜ້ອຍໜຶ່ງ 50 70 2 ເດືອນ. ຫຼຸດລົງມາກະບໍ່ປານໃດ. ໂດຍ ໂດຍ. ເຂົ້າກໍ ນີ້ ອັນນີ້ກໍຊິໄປແກງກິນຕິ? ບໍ່ແມ່ນ ຢາກຂາຍແລ້ວແຫຼະນີ້. ໃຫ້ມັນມີຫຍັງຊິເປັນຂາຍຢູ່ບໍ່? ຫຼາຍເຕີບບໍ່? ນີ້ກະແບບໝາກບວບ ດອກມັນເດ້. ດອກທັງຍອດທັງໝາກບວບ. ໂດຍ. ຂາຍ. ຂາຍໃສ່ແກງໜໍ່ໄມ້ເນາະ. ແມ່ນ. ຄຳວ່າແກງໜໍ່ໄມ້ເຮົາ ເພິ່ນບໍ່ໄດ້ມັກແບບໝາກບວບມັນຊິໃຫຍ່ໆ ສ່ຳແຂນໂຕນີ້ ກະເຂົາບໍ່ໄດ້ມັກ ເຂົາມັກແຕ່ ມັນບໍ່ແຊບ. ແມ່ນ ເຂົາມັກແຕ່ສ່ຳນີ້ ເຂົາ ແກງ ສ່ວນຫຼາຍເຂົາຈະໄດ້ ແກງໃສ່ໜໍ່ໄມ້ເນາະ. ແມ່ນ. ໂດຍ ດີແລ້ວເນາະ ດີກວ່າເຮົາບໍ່ມີແນວຂາຍ. ແມ່ນ. ໂຕນີ້ກໍຂີງເນາະ. ຂີງ. ຂີງນີ້ກະພໍໄດ້ຂາຍເລື້ອຍຢູ່ເດ້ ຂີງນີ້ກະເນາະ. ຂາຍເລື້ອຍ ປູກກະຊິບໍ່ຫຼາຍ ມັນກະຄືຊິມັນເປັນຫັ້ນນະ ເຮົາກະປູກຫຼາຍຢູ່ດອກ ແຕ່ວ່າຢາກຂາຍນັ້ນແຫຼະ. ໝາກພິກນີ້ເບິດທຸກຮອບບໍ່ເຮົາໄປ? ໂອ້ ຫຼາຍຮອບແລ້ວແຫຼະ ໄປຂາຍທຸກຮອບກໍເອົາ ຕອນຖ່າຍ ຕອນເຮົາໄປຂູດເຂົ້າກໍຖ່າຍໄປຫ້ອຍຢູ່ໃນທາງ ຢູ່ໃນເຮືອນເກົ່າຫັ້ນເດ້. ຢູ່ໃນເຮືອນເກົ່າບ່ອນເຮົາຫ້ອຍ. ໂດຍ ໂດຍ ໂດຍ. ໜໍ່ໄມ້ຕະກີ້ຫັ້ນກະເພິ່ນມາເກັບ ດຽວນີ້ເຂົາຫ້ອຍຢູ່ນັ້ນ 10 ຖົງກໍໄດ້ 100,000 ເພິ່ນ ເບິດພໍດີ. ແມ່ນ. ຖືວ່າໄດ້ຂາຍຢູ່ພິກເນາະ. ຂາຍຢູ່ເຫັດ. ພິກກໍງາມໆເລີຍ. ອັນນີ້ຄືໝາກພິກເຮົາປູກທຳມະຊາດເນາະ. ໂດຍ. ເຮົາບໍ່ໄດ້ສີດຫຍັງເລີຍເດີພີ່ນ້ອງ. ບໍ່ ຄືບໍ່ໄດ້ສີດ ຫຼັກໆເລີຍນີ້. ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່. ແມ່ນ. ອັນນັ້ນມີແຕ່ທຳມະຊາດຢ່າງດຽວ. ຫຼັກໆເລີຍຢູ່ພີ້ນະ ມີແຕ່ປູກທຳມະຊາດເນາະ ບໍ່ຄ່ອຍໄດ້ປູກອັນນັ້ນ ອັນແບບສີດ ບໍ່ໄດ້ຄ່ອຍສີດອັນນັ້ນ. ສ່ວນຫຼາຍນີ້ຢາກໃສ່ສີດເບິດແຫຼະ ຢູ່ໃສກໍໄດ້ ໝາກຖົ່ວໝາກຫຍັງນີ້. ແຕ່ອັນນີ້ທຳມະຊາດເນາະ. ທຳມະຊາດ. ບໍ່ໄດ້ສີດຫຍັງເລີຍ. ບໍ່ໄດ້ສີດຫຍັງ ໝາກເຂືອໝາກຫຍັງກະ ແມ່ນ. ບໍ່ໄດ້ສີດຫຍັງເລີຍ ມີແຕ່ທຳມະຊາດຢ່າງດຽວ. ຂະໜາດທຳມະຊາດຍັງງາມເດ້ນີ້. ແມ່ນ. ຍາວຊຳ ເບິ່ງ ປາໂຕ ກວ່າຮອດຄືບ 25 ເຊັນ. ພັນໃຫຍ່ດີເນາະ. ຫາກໍມາຮອດແລ້ວກໍໄດ້ ລົດດຸຍຂີ້ຕົມມາຢູ່. ບຸກທີ່ຄັນນີ້ແຫຼະ. ຢູ່ຄົງກະພັນຂະໜາດເນາະ ຄັນນີ້ກໍໄດ້. ເພກະຊອມ ເພກະຊອມເນາະ. ເພກະຊອມ. ຕອນກະຜູ້ໃຫຍ່ໃຈດີມາຝາກນຳນ້ອງເງິນທາງພາກະມາກະຊອມ ໃສ່ໂຊນ້ອຍ. ໂດຍ. 200,000. ມັນຍັງສ້ອມແປງໄດ້ ຂີ່ໄດ້ ເຮົາກໍສ້ອມຂີ່ໄປເນາະ. ແມ່ນ. ເພາະວ່າເຮົາໃຊ້ບັນທຸກຂອງ ເຮົາກໍໃຊ້ແບບ ເຮົາກໍເລີຍກໍເມື່ອເຂົາອັນນັ້ນນີ້ ເຂົາສາເປືອກຫັ້ນເດ້. ມັນກໍເອົາແຕ່ລົດນີ້ແຫຼະ ມື້ກໍສາມ ມື້ສີ່ ເອົາມາແມ່ນບໍ່? ໂດຍ. ຕອນນີ້ນະ ເອົາມາຈັກເປົາແລ້ວເຂົ້ານະ? ເຂົ້າອັນມາ 17 ສອບ. 17 ສອບ. ໂດຍ. ໄວ້ເທິງບໍ່ດຽວນີ້ນະ? ໂດຍ. ຕາກຫຍັງຮຽບຮ້ອຍແລ້ວ? ຍັງ ໂອ້ຍ ຍັງ. ເຮົາປະໄວ້ເຫິງຊີ້ ມັນຊິບໍ່ເນົ່າບໍ່? ບໍ່ ມັນກະສຸກຫຼາຍ. ເຫັນວ່າມັນປຽກ ແລ້ວກະມັນປົງເດ້. ເຂົ້າໂຕນີ້ມັນກະປົງໄວ. ມັນເນົ່າແດ່ ມັນປົງແດ່. ເພາະວ່າຍັງບໍ່ໄດ້ຕາກເນາະ. ໂດຍ. ຊິໄດ້ມັນຝົນຕົກຊິໄດ້ ຕ້ອງຖ້າມັນແດດກ່ອນ. ມັນແດດກະເປັນຫາກະຕາກຢູ່ນີ້ກໍສະບາຍຢູ່. ມັນດິນເຮົາ. ໂດຍ. ດິນເຮົາເອງ ເຮົາກະຕາກຢູ່ບ່ອນໃດກະມັນກະບໍ່ໄດ້ຍາກບໍ່ໄດ້ຫຍຸ້ງປານໃດດອກ. ຕາກບ່ອນໃດກະເຮົາກະຊິຕາກໂລດໄປ. ເລື່ອງປູກຝັງກະຄືກັນ ປູກບ່ອນໃດກະປູກໂລດ. ແມ່ນ. ເຮົາບໍ່ໄດ້ອົກບໍ່ໄດ້ໃຈຫຍັງ ດິນ ສະບາຍລະ. ໂດຍ ຕອນນີ້ ສະບາຍໃນຄອບຄົວເຮົາແລ້ວ. ກໍຖືວ່າຄົບສົມບູນແລ້ວພີ່ນ້ອງເອີຍເນາະ. ໂດຍ. ເພາະວ່າຟືນໄຟນ້ຳອີ່ຫຍັງເຮົາກໍມີຄົບແລ້ວເນາະ. ມີຄົບແລ້ວ. ລົດລາງພາຫະນະ ນຳພາໄປຄ້າໄປຂາຍຊີ້ແລ້ວນີ້ເນາະ. ໂດຍ. ກໍຖືວ່າມີລົດແລ້ວກໍໃຊ້ເປັນປະໂຫຍດ ໄດ້ຂອງຄ້າຂອງຂາຍເນາະ. ໂດຍ. ມື້ນີ້ນະຊິມີແຕ່ໝາກພິກ ແລ້ວກໍໝາກເລື່ອຍເນາະ. ໂດຍ. ແລ້ວກໍຜັກຫຍ້າສະສົມກັນໄປ ໜໍ່ໄມ້ໜໍ່ມັນ ຂີງ ແລ້ວກໍໝາກຖົ່ວເນາະ. ໂດຍ. ເຮັດເປັນກຳມັດນີ້ແຫຼະພີ່ນ້ອງເອີຍ. ໝາກອັນນີ້ກໍຂາຍກັນນະວ່າໝາກ ມັນຂາຍຢູ່ດອກ. ຫຶ? ຂາຍດອກ. ຂາຍເນາະ. ໂດຍ. ຂາຍ. ໝາກມັນເຜົາ ຂາຍຄືກັນ ປະສົມປະສານກັນໄປເນາະ. ແມ່ນ. ເກັບຄົນລະໜ້ອຍ ອັນນີ້ກໍໂຮມໄວ້ ກໍໄດ້ອັນສີ່ຫ້າສິບ ໂດຍ ໄດ້ແສນໜຶ່ງສອງແສນ ກໍຊື້ນ້ຳມັນ ກໍຕໍ່ຍອດຍັງບູດເກົ່າຢູ່ ຍັງບໍ່ໝົດຢູ່. ໂດຍ. ແລ້ວບໍ່ຮອດດອກ ຫ້າມື້ ຍັງສີ່ມື້ກໍແລ້ວ ຄັນຝົນຕົກບໍ່ນັ້ນມັນ ວັນຈັນວັນອັງຄານ ປະມານສີ່ມື້ແລ້ວບໍ່? ໂດຍ. ຄຳວ່າເຮົາໄດ້ໄປຊຸມື້ແມ່ນບໍ່? ໂດຍ. ນັ້ນກໍເຮົາກໍບໍ່ທ່ຽວເດ້ ມີແຕ່ ນອນພຸ້ນ. ໂດຍ. ມີແຕ່ພາກັບໝາກັບຫຼານເຮົາ ແຕ່ບ້ານທະຫານມາທ່ຽວ. ສາມຄົນ. ໂດຍ. ເຮົາກໍບໍ່ໄດ້ທ່ຽວ ຫາກໍນອນເຝົ້າຢູ່ໄຮ່ເລີຍ ຢູ່ນອນຢູ່ໄຮ່. ຄັນທ່ຽວມັນ ທ່ຽວກໍມີເງິນ ສອງຄັນລົດ ອັນນີ້ເຂົ້າລາວກໍໄປລົດອີກຫ້າງນີ້ແຫຼະ ເຂົ້າໄປ ມັນກໍສະບາຍໜຶ່ງ ລົມບ່ອນໃດກໍວາງບ່ອນນັ້ນລົດ ມັນເພ. ສະບາຍເນາະ ລົງບໍ່ຈັ່ງຢັນເພ. ແມ່ນ. ບັນທຸກໜັກກໍໄດ້ ໂຊກກໍສອງອັນ ຂ້າງລະສອງ ຕ້ອງເສີມພີ່ນ້ອງເນາະ ບໍ່ເສີມນີ້ແກ່ບໍ່ໄດ້ເດ້. ບໍ່ເສີມມັນກໍຍາກ. ຫຼັກໆເລີຍ ທາງນີ້ເພິ່ນມີແຕ່ເອົາລົດຈັກເດ້ ແກ່ຫຍັງກໍໄດ້ ລົດຈັກນີ້ແຫຼະ ຫາແບບເພື່ອຫາຊີວິດເຮົາ. ບໍ່ມີລົດຈັກນີ້ກະບໍ່ມີປະໂຫຍດເລີຍຢູ່ແຖວນີ້. ກ້ວຍແດ່ ມາຫາກະຮັບຈ້າງເຂົາກະມີແຕ່ລົດນີ້ແຫຼະ. ເຮົາຕ້ອງແກ່ຄືເກົ່າເນາະ. ໂດຍ. ທຸກສິ່ງທຸກຢ່າງເຂົາມາຈ້າງ ເຮົາກະເລີຍມາຮັບຈ້າງເຂົາ ກະມີແຕ່ລົດນີ້ແຫຼະ. ຕອນເຂົາເລື່ອຍໄມ້ ມາຫາຄົນເຈັບນີ້ກະ ເຮົາກະຕະຫຼອດເຂົາ ເຮົາໄປ. ແກ່ອັນແບບຄືເຈົ້າແກ່ມາແຕ່ນັ້ນນະເນາະ. ໂດຍ. ມັດຊັ້ນແຫຼະ ລົງມາຈາກພູຈາກເຂົາກັນເນາະ. ແມ່ນ. ເອົາເນາະ ໂຕມັນໃໝ່ກັນໄວ້ຄ້າຂາຍ ຂາຍຂອງຜັກຫຍ້າເນາະ. ດີແລ້ວ ມີແນວ ກະຝົນຕົກກະບໍ່ມີແນວເຮັດ ບໍ່ມີວຽກເຮັດກະໄປ ພາເອື້ອຍຈະໄປຕັກຂຶ້ນພູໄປຫາໜໍ່ໝອກໜໍ່ໄມ້ໄປຂາຍ. ໄປຫາໝາກຖົ່ວຢູ່ໄຮ່ແດ່ ເຮັດ. ໂດຍ. ແຕ່ວ່າຍັງຫຼາຍຢູ່ບໍ່ໃນສວນ ໝາກຖົ່ວໝາກພິກນີ້ກໍໄດ້? ຍັງຫຼາຍຢູ່. ຍັງຫຼາຍຢູ່ ແຕ່ວ່າຍັງອ່ອນ. ໝາກພິກນີ້ບໍ່? ໂດຍ. ຍັງອ່ອນ ແຕ່ວ່າມັນໄວເດ້ ມັນແກ່ ບໍ່ເກີນ 10 ມື້ກໍມັນແກ່ເດ້. ແມ່ນໆ. ກັບໝາກຖົ່ວນີ້ ເມື່ອໃດເຈົ້າກໍເມືອກໍບອກ. ໂດຍໆ. ໝາຍກັບຂາຍ ເມືອກໍສົມມຸດວ່າມື້ນີ້ເມືອ ມື້ອື່ນ ຈຶ່ງເມືອ ມື້ນີ້ບອກເຂົາແຕ່ເຊົ້າ ເຂົາກໍໄປເກັບໝາກຖົ່ວຝາກໃຫ້. ໂດຍ. ເອົາອີຫຍັງດອກ. ແລະ ມື້ຊິເມືອພຸ້ນແຫຼະເນາະ. ໂດຍ. ເພິ່ນໄປກິນສົ້ມຊ້ຳມື້ນີ້ ບໍ່ພໍ້ພີ່ນ້ອງເອີຍ. ເພິ່ນບໍ່ໄດ້ໄປບໍ່ ເພິ່ນກໍໄດ້ ອັນໄປໄຮ່ນະມື້ນີ້? ບໍ່ ເຂົາເມື່ອຍວ່າ ເຂົາຢາກຂີ້ຄ້ານກໍໄປ ມັນເປື້ອນ ຍາກ ທາງເປື້ອນຫຼາຍ. ບໍ່ຕິພີ່ນ້ອງເອີຍ ແຕ່ວ່າບຸນຍັງຂີ້ຄ້ານນີ້ ໄປເປື້ອນບໍ່ໄດ້. ເພິ່ນກໍຂີ້ຄ້ານ ຂີ້ຄ້ານຈະໄປ ເປື້ອນເດ້ ໄປໃສກໍຍາກ. ຕົກເບິດຄືນນີ້ກໍຈັກມື້ນີ້ກໍໄດ້. ວານນີ້ກໍໄປຊ້ອນປາ ວັນທິດ ແລ້ວກໍໄປສົ່ງເຂົາ ໄປອອນໄວອີກ. ແຊບບໍ່ຫຳ? ຫຍ້ຳກວບໆກິນນີ້ ເກັບໃນເດືອຍກ່ອນ. ໝາກອັນນີ້ ໝາກອັນວ່າບໍ່ມີແນວເຮັດໄດ້ ໝາກນີ້ນະ ແບບວ່ານັ່ງນີ້ເກັບໄປເລື້ອຍໆ. ແມ່ນ ບໍ່ຈັກອີ່ມດອກ ເກັບໄປເລື້ອຍໆ ເລື້ອຍໆ. ນັ່ງ ແລ້ວຫັ້ນນະ ນັ່ງເວົ້ານັ່ງກັນອັນນີ້ຊື່ດອກ ແລ້ວກໍເກັບໄປເນາະ. ແມ່ນ ແບບຄົງມ່ວນ ໂດຍ ທຳມະຊາດ. ເອົາ ເອົາເນາະ ອັນນັ້ນກໍເຂົ້າບໍ່ນັ້ນນະ? ບໍ່ແມ່ນ ຫ້ຳຕົວນັ້ນ. ມາເກືອເປັດເນາະ. ໂດຍ ເປັດເກືອໄກ່ ເກືອເປັດ ກະເປັດກະສອງໂຕ ກະຈັກມັນໜີໄປຕະຫຼອດ ເປັດຕົວນັ້ນ. ໄກ່ໂຕຜູ້ນະກະເສຍໄປແລ້ວ. ເສຍແລ້ວ ເອົາແລ້ວ. ມັນໄປໄກເນາະ. ໂດຍ ໄປທຸກທີ່ ທຸກທີ່ແຫຼະ ໄກ່ກະ ມີເປັດນີ້ກໍຫາກໍລົງໜອງແຫຼະ ແຕ່ກີ້ບໍ່ໄດ້ລົງໜອງ. ມັນກໍລົງອີກ ມັນກໍ ມັນຮູ້ຈັກແລ້ວນະ. ໂດຍ ໂດຍ ເອົາເນາະ ມີແຕ່ມື້ນີ້ໄດ້ກະຕຽມຖົງມັດໄວ້ເລີຍໄດ້ເນາະ. ໂດຍ ຕອນແລງຈັກໜ້ອຍກະຕຽມນັ້ນແຫຼະ ອັນນີ້ກະໃຫ້ມັນແບບອັນ ໃຫ້ມັນແຫ້ງກ່ອນ ໃຫ້ນ້ຳມັນອອກກ່ອນ. ໂດຍ ເພາະວ່າເຮົາຕາກຝົນມາເນາະ. ແມ່ນ ປຽກເປຍມາເນາະກໍໄດ້. ເອົາ ກິນໝາກຖົ່ວກະ ເອົາ ອ່ານໄປຫາຕ້ອງຢ່າງ. ບໍ່ ບໍ່ ຍັງມີໝ່ອງຕຳ ຮ້ານເອື້ອຍລົມດີລາວປິດສອງມື້ນະ. ມັນຕາຍ ພຸ້ນແຫຼະ ກາດໜ້າພຸ້ນແຫຼະເນາະ. ໂດຍ ໂດຍ ເອົາບອກ ເປັນຫຍັງດອກ ຍັງມີດອກ. ໂອ້ ພໍໄດ້ກິນຢູ່ ຍັງຫຼາຍ ປີນີ້ກະໝາກຖົ່ວນີ້ ກັບໝາກອ່ອນເຜົານີ້ກະຍັງມີດອກ ຍັງຫຼາຍເນາະ. ໂດຍ ເວລາເມືອໄດ້ກະນ້ອງຊິເມືອກະບອກຫຼານ. ໂດຍ ໂດຍ ກະຊິໄປຫາຢູ່ດອກ ໄປເອົາຢູ່ດອກ. ເອົາເນາະ ຮຽບຮ້ອຍ ເສັດສົມບູນແບບ ຟືນໄຟເນາະ ຟືນໄຟກະ ດີແລ້ວ ດີແລ້ວ ຂອບໃຈທາງຜູ້ໃຫຍ່ໃຈດີ ທາງທີມງານ ຄົບເບິດເລີຍພີ່ນ້ອງ ຟືນຫຍັງກະເທຮຽບຮ້ອຍແລ້ວເນາະ ມີແຕ່ນີ້ແຫຼະ ດຳລົງຊີວິດຫາຄ້າຂາຍຊີ້ແຫຼະ ພໍໄດ້ຊື້ກິນ. ດີໃຈ ມີແຕ່ຖ້ອຍຄຳ ມີແຕ່ໃຫ້ສຳເລັດ ຫຸດເຂົ້າຫຸດນ້ຳກະລໍຖ້າແຕ່ເຂົ້າກົນມັນກະ ໄປເອົາແບບເຂົາໄປບອກຮັບຈ້າງ ເຮົາກໍໄປໂລດແຫຼະ. ເຮົາບໍ່ໄດ້ອຸກຫຍັງ ແຕ່ກີ້ເຮົາກໍຍັງບໍ່ມີຫຍັງ ກໍອຸກໃຈ ຢາກໄດ້ເຮືອນແດ່ ຈະໄດ້ເງິນເກັບ 10 20 ພັນ ກໍເຮົາກໍຂາດທັງເຂົ້າແດ່ ທັງເງິນແດ່ ທັງຢາກໄດ້ເຮືອນກໍບໍ່ໄດ້. ໂດຍ ໂດຍ ຫາແຕ່ເຮັດເຂົ້າ ແຕ່ຫາແຕ່ຫາເຂົ້າກິນ ບໍ່ຫຍຸ້ງຍາກ ລູກຫຼານກໍບໍ່ຫຍຸ້ງຍາກປານໃດ. ແຕ່ກີ້ກໍຫຍຸ້ງຍາກນ້ອງນະ ອຸກໃຈຫຼາຍ ທັງລູກແດ່ກໍອາຍ ເພື່ອນກໍຈູບ ດຽວນີ້ກໍໃຫຍ່ບໍ່ປານໃດ ແຕ່ວ່າເຮົາກໍດີໃຈຫຼາຍ ແຕ່ສ່ຳໝູ່ສ່ຳຄູ່. ໂດຍ ຜູ້ໃຫຍ່ໃຈດີມາຊົກຊ່ວຍ ຄ່າໄຟກໍມີຢູ່ດອກ. ໂດຍ ທັງນ້ຳ. ໄປຊະເນາະ ບ່າວບຸນກໍຊິອອກກັນແລ້ວບັດນີ້. ໂດຍ ເນາະ ລົດກໍຈອດຢູ່ໄກຊ້ຳ. ໂດຍ ໄປຊະ ໄປເອົາໝີ່ໄວ້ມາຕົ້ມກິນໄດ້ຊັ້ນ. ໂດຍ ເນາະ. ໂດຍ ໂດຍ ມາເມື່ອຍໆ ພໍໄດ້ໃຫ້ທັງນ້ອງນາງໄທຕົ້ມກິນທັງລາວແຫຼະພີ່ນ້ອງເອີຍເນາະ. ເປື້ອນ ຈອດໄວ້ ບໍ່ໄດ້ຂີ່ເຂົ້າມາ. ມື້ວານນີ້ຄືນໄຟຟ້າເຂົ້າກໍຮອດພີ້ ແຕ່ຕອນບໍ່ໄດ້ພົ້ນ ແລ້ວເຂົາອອກມາກໍ ໂອ້ ຝົນກໍເຕັມຕົວເຕັມຕົວຢູ່ດອກ. ໂອ້ ສາຍມັນໄກເຕີບເລີຍເນາະ. ໄກເຕີບ. ໄວ້ ໂຕນີ້ລະຫວາ ໂຕຂ້າງນີ້ລະຫວາ. ນີ້ແຫຼະ ສູງຢູ່ເນາະ. ອຶບ ໂອ້ຍ ຢ້ານແຕ່ມື່ນແທ້ ລາດລົ້ມພໍແຮງນະຂ້ອຍ. ໂອ້ ເຮົາກໍຂຶ້ນພູກໍມັນກໍຍາກ ມັນຍາກກວ່ານີ້ເນາະ ຂຶ້ນພູຂຶ້ນເຂົານີ້. ໄປກໍໄປຍ່າງທີ່ຂີ່ລົດ ຂຶ້ນພູມັນກໍເມື່ອຍ ເມື່ອຍ ທັງໜັກລົດຂອງ ທັງໜັກລົດຈັກ ຈັກອັນໃດຢ່າເນາະ. ແມ່ນ ເມື່ອຍຫຼາຍ. ລົດກ່ອນພີ່ນ້ອງເອີຍ. ອຶບ ເປື້ອນ ເປື້ອນ ອ່ະ ຕົ້ມເນາະ ສູ່ມາທາງໄທນະ ໄປຊະເນາະ. ໂດຍ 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 ແຕ່ເດີນທາງກ່ອນບາດນີ້ ເອົາ ຈັ່ງໃດກໍໄດ້ ປອດໄພ. ໂດຍ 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 ໄປ ເປື້ອນພີ່ນ້ອງເອີຍເນາະ ຝົນຕົກຝົນດິນ. ໄປຊະພີ່ນ້ອງເນາະ ສຳລັບຄລິບນີ້ເພິ່ນກໍລ່ຳລາເດີ ເຂົ້າມາຫາທາງນ້ອງມານ້ອງໄທ ເພິ່ນບໍ່ຢູ່ພີ່ນ້ອງເອີຍ ໄປກິນສົ້ມກິນໝ້ຽງເນາະ. ກະທາງພໍ່ເພິ່ນກໍຫາກໍມາແຕ່ໄຮ່ແຕ່ສວນເນາະ ເກັບໝາກພິກມາຕຽມຂາຍເນາະ ກໍໄດ້ເນາະ ດີແລ້ວພີ່ນ້ອງເອີຍ. ໄປແລ້ວ ພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມ ໄປແລ້ວ ປາໂຕ ແລ່ນ.